ກຸ່ມນາຄາ ເມືອງນາຊາຍທອງ ສ່ອງແສງສັນຈອນປະຈຳອາທິດ. ກອງປະຊຸມສ່ອງແສງສັນຈອນກຸ່ມນາຄາ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 23 ມິຖຸນາ 2025 ທີ່ວັດບ້ານໂພນຄຳ ພາຍໃຕ້ການເປັນປະທານຂອງທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ, ມີຄະນະນຳເມືອງ, ຫ້ອງການອ້ອມຂ້າງ, ເລຂາຄະນະພັກຮາກຖານ, ປກສ ກຸ່ມ, ເລຂາພັກບ້ານ, ນາຍບ້ານ ແລະ ພະນັກງານກໍ່ສ້າງຮາກຖານປະຈຳກຸ່ມເຂົ້າຮ່ວມ. ຄະນະພັກຮາກຖານກຸ່ມນາຄາ ເປັນຄະນະພັກຮາກຖານໜຶ່ງທີ່ຂຶ້ນກັບອົງການຄະນະພັກເມືອງນາຊາຍທອງ, ມີພາລະບົດບາດໃນການນຳພາຊີ້ນຳວຽກງານຮອບດ້ານພາຍໃນກຸ່ມນາຄາ, ເຊິ່ງປະກອບມີແປດໜ່ວຍພັກບ້ານ ແລະ ໜຶ່ງໜ່ວຍພັກ ປກສ ກຸ່ມນາຄາທີ່ຂຶ້ນກັບ 43 ສະຫາຍ, ພາຍໃນກຸ່ມມີແປດບ້ານ, ລວມພົນລະເມືອງ 10,877 ຄົນ, ຍິງ 5,415 ຄົນ, ມີ 2,490 ຫຼັງຄາ, ມີ 2,469 ຄອບຄົວ, ມີ 153 ໜ່ວຍສະພາບພະນັກງານ, ມີ 13 ທ່ານ, ຍິງໜຶ່ງທ່ານ, ຕຳຫຼວດ 11 ທ່ານ, ຍິງໜຶ່ງທ່ານ, ທະຫານສອງທ່ານ, ອົງການປົກຄອງໜຶ່ງທ່ານ. ຄະນະພັກຮາກຖານກຸ່ມນາຄາ ໜ່ວຍພັກແປດບ້ານ ເອົາໃຈໃສ່ວຽກງານການເມືອງແນວຄິດ ການແກ້ໄຂບັນຫານ້ຳຖ້ວມຂັງ, ມອບໃຫ້ຫ້ອງການກະສິກຳ ແລະ ປ່າໄມ້ເມືອງ ເປັນເຈົ້າການປະສານສົມທົບກັບການຈັດຕັ້ງບ້ານທີ່ກ່ຽວຂ້ອງ, ລົງເກັບກຳຂໍ້ມູນ, ຫາວິທີແກ້ໄຂ, ການກະກຽມຕ້ານຖ້ວມ, ມອບໃຫ້ຄະນະພັກຮາກຖານປະສານສົມທົບກັບການຈັດຕັ້ງບ້ານແສນດິນ, ເກັບສະຖິຕິຈຳນວນປະຊາກອນ, ສັດລ້ຽງ, ພື້ນທີ່ປູກຝັງ, ລ້ຽງສັດ, ພື້ນທີ່ຮອງຮັບພັກເຊົາສຳລັບຄົນ ແລະ ສັດ ແລະ ພາຫະນະຮັບໃຊ້ໃນການຂົນຍ້າຍຜູ້ປະສົບໄພນ້ຳຖ້ວມທີ່ອາດຈະເກີດຂຶ້ນໃນຕໍ່ໜ້າ. ການຈັດສັນຄວາມເປັນລະບຽບຮຽບຮ້ອຍ, ການຮັກສາສິ່ງແວດລ້ອມ ແລະ ປ້ອງກັນຄວາມສະຫງົບ ຕາມສະຖານທີ່ທ່ອງທ່ຽວທາງທຳມະຊາດຢູ່ພາຍໃນກຸ່ມ, ສະຖານທີ່ທ່ອງທ່ຽວນ້ຳກຸ່ມ ເຂດບ້ານນາທອນ, ມອບໃຫ້ຫ້ອງການ ທວທ ເມືອງ ປະສານສົມທົບກັບພາກສ່ວນກ່ຽວຂ້ອງ. ຄະນະພັກຮາກຖານກຸ່ມ, ການຈັດຕັ້ງບ້ານຕິດຕາມກວດກາອອກລະບຽບການໃນການຄຸ້ມຄອງ, ແຈ້ງໃຫ້ບັນດາຫ້າງຮ້ານຮັບຮູ້ ແລະ ຈັດຕັ້ງປະຕິບັດຢ່າງມີປະສິດທິຜົນ. ສືບຕໍ່ເກັບລາຍຮັບພາສີທີ່ດິນເຂົ້າງົບປະມານ, ມອບໃຫ້ເລຂາຄະນະພັກຮາກຖານ, ການຈັດຕັ້ງບ້ານຕິດຕາມຊຸກຍູ້ວຽກງານດັ່ງກ່າວໃຫ້ມີປະສິດທິພາບ, ປະສິດທິຜົນ, ສືບຕໍ່ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບພາຍໃນແປດບ້ານກຸ່ມນາຄາໃຫ້ມີຄວາມສະຫງົບ. ກອງປະຊຸມຄັ້ງນີ້ມີຜູ້ຕາງໜ້າຈາກແປດບ້ານກຸ່ມນາຄາ ໄດ້ຜັດປ່ຽນກັນຂຶ້ນລາຍງານສະພາບອັນທີ່ພົ້ນເດັ່ນ, ໂດຍສະເພາະວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະພາບຂອງປະຊາຊົນ, ບັນຫາປາກົດການຫຍໍ້ທໍ້ໃນສັງຄົມ ແລະ ຜົນສຳເລັດໃນການຈັດຕັ້ງປະຕິບັດວຽກງານອ້ອມຂ້າງຕ່າງໆຂອງບ້ານຕື່ມອີກ.